ເຕະໃຫ້ມັນຂຶ້ນວ່າ ເຕະສວນກັນແລ້ວແບບນີ້ເນາະ ເຕະສວນກັນແລ້ວແບບນີ້ເນາະ. ຂຶ້ນ ຂຶ້ນ ໂອເຄ. ໂອ້ໂຫ ລົງມາເສີຍທຸກຄົນ ປາດໂທ້ ຂອງແທ້ໂຕນີ້. ຄົນລະກາບ ຈາກຄົນລະກາບ ຄົນລະກາບ. ອ້າວ ຄົນລະກາບວ່າ. ມາທຸກຄົນເນາະ ສຳລັບຮອບນີ້ ຖ້າວ່າບໍ່ມີຫຍັງປ່ຽນແປງເດີ ດຽວຂ້ອຍຈະເທຣດກາບຂອງ BTC ເນາະ ຫຼືວ່າບິດຄອຍນັ້ນເອງທຸກຄົນເນາະ ກະເປັນຫຼຽນຄຣິບໂຕເນາະ ອັນດັບໜຶ່ງເນາະ ບິດຄອຍ. ມາ ຈັ່ງໃດເນາະ ມາສັງເກດເບິ່ງກຣາຟເນາະທຸກຄົນເນາະ. ໂອເຄ ຖ້າເບິ່ງຍ້ອນຫຼັງມານີ້ເນາະທຸກຄົນເນາະ ກະຂີ້ຮ້າຍເນາະ ບໍ່ຄ່ອຍງາມປານໃດເນາະ. ເຮົາສັງເກດເບິ່ງແທ່ງທຽນກະຮູ້ເນາະ ຖ້າວ່າມັນເປັນແທ່ງທຽນນ້ອຍ ແທ່ງທຽນໂດຈິເນາະ ຫຼືວ່າມີໄສ້ຍາວໆຈັ່ງຊີ້ນີ້ ວິເຄາະຍາກເນາະ. ຖ້າວ່າເປັນແທ່ງທຽນຊັດເຈນແບບນີ້ກະໂອເຄຢູ່ເນາະ. ໂອເຄທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີເນາະ. ສຳລັບທຸກຄົນເນາະ ທີ່ເຂົ້າມາຮ່ວມມີດຕິ້ງຂອງຂ້ອຍເນາະ ຂ້ອຍກະຕ້ອງໄດ້ຢ້ຳຕະຫຼອດເນາະວ່າ ຕາມໄດ້ສ່ວນໄດ້ເນາະ ວິເຄາະກາຟໄປນຳກັນເນາະ. ໃຜທີ່ມີງົບເນາະ ມີເງື່ອນໄຂທີ່ວ່າຢາກເທຣດຕາມ ວິເຄາະໄປນຳກັນເດີທຸກຄົນເດີ ຕາມໄດ້ສ່ວນໄດ້ເລີຍເນາະ. ໃຜທີ່ວ່າໝັ້ນໃຈທຸກຄົນເນາະ ຢາກເທຣດຕາມຂ້ອຍກະໄດ້ເນາະ ແຕ່ວ່າຕ້ອງຍອມຮັບກັບສ່ຽງໃຫ້ໄດ້ເດ້ເນາະ. ເສຍແລ້ວຢ່າມາໂທດກັນເດ້ທຸກຄົນເນາະ ເສຍແລ້ວມາ ໂອ້ ເຂົ້າຮ່ວມມີດຕິ້ງນຳເທຣດເດີວັນນານີ້ ເທຣດຕິດລົບ ເທຣດເສຍນີ້ ໂອ້ ບໍ່ເອົາໄດ໋ທຸກຄົນເນາະ. ຖ້າงั้ນກະຕັດສິນໃຈດ້ວຍຕົນເອງໄດ໋ເນາະ ເງິນຂອງເຮົານີ້ ເຮົາຕ້ອງໝັ້ນໃຈໄດ໋ ເຮົາຕ້ອງວິເຄາະໄປນຳກັນເນາະ. ມາ ຂ້ອຍຈະເດີນໄມ້ລະ 10 ຫຼຽນເດີ ຂ້ອຍຈະຄູນໃຫ້ໄດ້ປະມານຫ້າໄມ້ເດີທຸກຄົນເດີ. ຖ້າວ່າຂ້ອຍບໍ່ພາດຮອດຫ້າໄມ້ຕິດເນາະ ຂ້ອຍມີກຳໄລແນ່ນອນ. ອໍເດີນີ້ຖ້າວ່າບໍ່ມີຫຍັງປ່ຽນແປງເນາະ ໂອເຄ ຕາມຊື້ເລີຍ. ອໍເດີນີ້ສາເຫດທີ່ວ່າກົດຊື້ເດີທຸກຄົນເດີ ຂ້ອຍຈະຕາມເນັດວອລຸ່ມໄປກ່ອນເນາະ ອິນດິເຄເຕີເນັດວອລຸ່ມໂຕນີ້ຊີ້ລົງມາເນາະ. ດຽວມາເບິ່ງນຳກັນເນາະວ່າມັນຈະສະຫຼັບຂຶ້ນໄປໄດ້ບໍ່. ປະໂທ້ ຄືລົງມາຍາວແທ້ ອໍເດີແລກນີ້ ທຸກຄົນເນາະ. ມາ ດຽວມາລຸ້ນມານຳກັນເນາະ. ໂອ້ ເອີຍ ເອົາລະເດີ ບາດນີ້ເດີທຸກຄົນເດີເນາະ ການເຄື່ອນທີ່ຂອງແທ່ງທຽນແບບນີ້ອັນຕະລາຍເນາະ. ຂຶ້ນໄປລູກ ຂຶ້ນໄປ. ໂອ້ ບໍ່ວ່າຊິມາຄ້າງຢູ່ນີ້ ພໍກະເທີນຂຶ້ນໄປຕິ. ອຶບ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອ້ ທຸກຄົນເນາະ ມັນຄືເປັນຈັ່ງຊີ້ເນາະ ບໍ່ຂຶ້ນຊ້ຳ. ຖ້າວ່າມັນເປັນໄຊເວທຸກຄົນເນາະ ນະ ເປັນແທ່ງທຽນສະຫຼັບຄືທີ່ຂ້ອຍບອກເດີເນາະ ເນັດວອລຸ່ມມັນຈະໃຊ້ໄດ້ຜົນຄັກເນາະ. ຄືເທຣດມື້ນັ້ນກະເທຣດຕາມເນັດວອລຸ່ມກະວິນຮອດຫ້າໄມ້ຕິດເນາະ. ມາ ຄູນເງິນທຸກຄົນເນາະ. ໂອ້ ກາຟບໍ່ຄ່ອຍງາມເນາະ ຢາກນິ່ງລະນິ່ງເນາະ. ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ອໍເດີນີ້ຕາມຂາຍມາບາດໜຶ່ງ ມາ ຕາມຂາຍເດີ. ລອງເບິ່ງເນາະ ເນັດວອລຸ່ມຊີ້ຂຶ້ນເນາະ ເຮົາກົດຂາຍລົງມາ ດຽວມາເບິ່ງນຳກັນ. ແຕ່ລັກສະນະກະຍັງເປັນແນວໂນ້ມຂາຂຶ້ນເນາະ. ເບິ່ງທຸກຄົນເນາະ ເຮົາກະຄ່ອຍໆອອກອໍເດີໄປກ່ອນເນາະ. ຖ້າວ່າບິດຄອຍມັນບໍ່ໂອເຄເນາະ ເຮົາກະປ່ຽນກາຟເນາະ ຫຼາຍໆກາຟມັນກະຊັດເຈນຢູ່. ໂອເຄ ໂອ້ ຂຶ້ນຂຽວ. ໂອ້ ໂຊໂລນາ ໂອ້ ໂຊໂລນາງາມເນາະທຸກຄົນເນາະ ໂຊໂລນາງາມເດີທຸກຄົນເດີ ງາມຫຼາຍ ງາມຫຼາຍ. ຈັ່ງໃດບິດຄອຍເຮົາ ໂອ້ ສອງອໍເດີແລກບໍ່ໝານທຸກຄົນເນາະ. ໂອ້ຍ ໜ້າຈະບໍ່ໃຊ່ແລ້ວຕິນີ້ເນາະ. ໂອເຄ ມາ ດຽວເຮົາມາເບິ່ງນຳກັນເນາະ. ກະແນ່ນອນທຸກຄົນເນາະ ກຣາຟມັນເປັນລັກສະນະແບບນີ້ນີ້ ຂ້ອຍຍອມຮັບເລີຍເນາະ ວິເຄາະຍາກເນາະ ແຕ່ເຮົາກະບໍ່ຈຳເປັນຕ້ອງອອກທຸກໄມ້ເນາະ. ຄູນເງິນໄປເບົາໆກ່ອນເນາະ ຈອບຕະຫຼາດໄປກ່ອນທຸກຄົນເນາະ. ມາ ອໍເດີນີ້ຄູນເງິນໄມ້ທີສາມເດີທຸກຄົນເດີ ບໍ່ມີຫຍັງປ່ຽນແປງ ຕາມຂາຍເດີ. ອໍເດີນີ້ຈັດຂາຍລົງມາເລີຍ. ມາ ດຽວມາເບິ່ງນຳກັນ. ຖ້າວ່າມັນຢູ່ໃນຊ່ວງໄຊເວເນາະ. ອ້າວ ໂອ້ ບໍ່ວ່າເນັດວອລຸ່ມຊິບໍ່ໄດ້ຜົນເລີຍເນາະທຸກຄົນເນາະ. ອໍເດີນີ້ທຸກຄົນເນາະ ສາເຫດທີ່ວ່າຂ້ອຍກົດຂາຍເນາະ ເຫັນວ່າເສັ້ນມັນຊີ້ຂຶ້ນເນາະ ແຕ່ມັນເປັນລັກສະນະແບບນີ້ ຂ້ອຍວ່ານີ້ ໂອ້ ໜ້າຈະບໍ່ໄດ້ຜົນເນາະ ກລັບ ສຳລັບການເທຣດຕາມເນັດວອລຸ່ມຊ່ວງນີ້. ໂອ້ຍ ລົງມາຕິລູກ. ໂອ້ ພາດສາມໄມ້ແລກເລີຍເວີຍ. ໂອ້ ທຸກຄົນເນາະ ໜ້າຈະບໍ່ ເອົ້າ ໂອ້ ບໍ່ແມ່ນລະ. ໂອ້ຍ ວິນເສີຍທຸກຄົນ ອຸດສ່າຖອດໃຈແລ້ວເນາະ. ປາດໂທ້ ໂອ້ ເວົ້າວ່າພາດໄປສາມໄມ້ທຸກຄົນເນາະ. ໂອ້ຍ ກາຟຊ່ວງນີ້ມັນເປັນອີ່ຫຍັງກໍ ບໍ່ຖືກໃຈປານໃດເວີຍທຸກຄົນເນາະ. ກາຟຊ່ວງ 8 ໂມງ ມື້ນີ້ນີ້ ໂອ້ ເທຣດ 8 ໂມງອັນຕະລາຍທຸກຄົນເນາະ. ອໍເດີນີ້ຜ່ານກ່ອນເດີທຸກຄົນເດີ ດຽວລໍຖ້າອີກແປັບໜຶ່ງ. ປົກກະຕິແລ້ວຂ້ອຍຈະເທຣດຕອນ 10 ໂມງເນາະ ບໍ່ຊັ້ນກະຕອນ 9 ໂມງເນາະ 9 ໂມງຫາ 10 ໂມງ. ແຕ່ມື້ນີ້ 8 ໂມງທຸກຄົນເນາະ ຍອມຮັບວ່າກຣາຟຊ່ວງ 8 ໂມງຂີ້ຮ້າຍເນາະ ເປັນຊ່ວງທີ່ບໍ່ຄ່ອຍງາມເນາະ. ຖ້າເປັນໄປ ໄປສາມໄມ້ເນາະ ພາດສອງ ວິນໜຶ່ງ ກຳໄລ 8 ຫຼຽນເນາະ ກຳໄລ 8 ຫຼຽນທຸກຄົນເນາະ. ບໍ່ຈຳເປັນຕ້ອງຝືນເດີທຸກຄົນເດີ ໃນກໍລະນີທີ່ເຮົາເຂົ້າໄປເທຣດທຸກຮອບເນາະ. ຂ້ອຍຍັງເຫັນທີມງານທີ່ວ່າເຂົ້າໄປເທຣດເສຍຮອບນີ້ຍັງເທຣດ ເທຣດ ເທຣດ ເທຣດເນາະ. ຄືມັນຈະມີຊ່ວງທີ່ມັນງາມເນາະ ມັນງາມນີ້ເຮົາເທຣດຈັ່ງໃດກໍມີກຳໄລແນ່ນອນເນາະ. ເຮົາພັກກ່ອນທຸກຄົນເນາະ. ຄືຊ່ວງນີ້ກາຟມັນສະວິງແຮງຈັ່ງຊີ້ກະ ຢາກເທຣດແທ້ໆ ກໍໄປໄມ້ລະໜ້ອຍໆເອົາທຸກຄົນເນາະ. ມາ ຊ່ວງທີ່ເຮົາບໍ່ໝັ້ນໃຈວ່າຊັ້ນຊະ ຊ່ວງທີ່ມັນບໍ່ງາມແທ້ໆ ເຮົາກະໄປໄມ້ນ້ອຍໆເອົາເນາະ ສຳລັບຂ້ອຍເນາະ. ມາ ໂອເຄທຸກຄົນເນາະ ສຳລັບອໍເດີນີ້ເດີ ຕາມຊື້ເດີ ອໍເດີນີ້ນີ້ເນາະ ເນັດວອລຸມຊີ້ຂຶ້ນ ແຕ່ວ່າມັນຍັງຢູ່ຕ່ຳເນາະ ມັນຍັງຢູ່ຕ່ຳເດີທຸກຄົນເດີເນາະ. ມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່. ຕຶບ ໂອ້ ແທ່ງທຽນມັນນ້ອຍໂພດເນາະ ມັນບໍ່ຄ່ອຍງາມທຸກຄົນເນາະ. ຖ້າວ່າເປັນໄປໄດ້ນີ້ ເທຣດຊ່ວງ 10 ໂມງໜ້າຈະດີກວ່າທຸກຄົນເນາະ ຊ່ວງ 10 ໂມງ ຫຼືວ່າເທຣດກາຟຂອງໂຊໂລນາບໍ່ທຸກຄົນ. ມາ ຖ້າວ່າບິດຄອຍນິ່ງ ດຽວເຮົາຈະປ່ຽນມາໂຊໂລນາ. ປ່ຽນກາຟລອງເບິ່ງອາຈານ. ອໍ ໂອເຄ ໂອ້ ເພາະວ່າລົງມາ ບິດຄອຍນິ່ງໂພດເວີຍ ນ້ອງເບິ່ງມາດົນລະ. ໂອເຄ ນິ່ງຕະຫຼອດເລີຍ. ປຶບ ອ້າວ ໂອ້ໂຫ ຂຶ້ນເສີຍທຸກຄົນ. ປາດໂທ້ ມັນແປກໆເວີຍມື້ນີ້ເວີຍ ໝານບໍ່ວະ. ຂ້ອຍວ່ານີ້ບໍ່ເປັນນຳການວິເຄາະແລ້ວເດີ ເປັນນຳດວງແລ້ວແບບນີ້ເນາະ. ວັດດວງ ວ່າເລື່ອງໃຈທຸກຄົນເນາະ ໃສ່ໃຫ້ສຸດເລີຍ. ໂອ້ໂຫ ຂຶ້ນໄດ້ເສີຍອໍເດີນີ້ ປາດໂທ້ ໂອເຄ ມາ ຖ້າວ່າມັນເປັນແບບນີ້ ເທຣດບິດຄອຍຕໍ່ເດີ ອໍເດີນີ້ຊື້ເລີຍ ເອົາ ຊື້ເລີຍທຸກຄົນເນາະ. ຢ້ຳເດີ ໃຜທີ່ກ້າອອກເທົ່ານັ້ນເນາະ ທີ່ຈະອອກຕາມເນາະ. ຕອນນີ້ນີ້ ກຣາຟແບບນີ້ນີ້ ຫ້ວຍ ຍາກໆຢູ່ໄດ໋ທຸກຄົນເນາະ. ມາ ອໍເດີນີ້ ເພາະວ່າທີ່ຜ່ານມາມັນລົງມາແຮງຈັ່ງຊີ້ ມີໂອກາດພັກໂຕຂຶ້ນໄປເນາະ ມີໂອກາດພັກໂຕຂຶ້ນໄປ. ອໍເດີໃດທີ່ວ່າແນ່ນອນ ບໍ່ແນ່ນອນເນາະ ອໍເດີໃດທີ່ບໍ່ແນ່ນອນ ມັນກະວິນທຸກຄົນເນາະ. ນີ້ແຫຼະ 30 ວິນາທີເນາະ ອີ່ຫຍັງກະເກີດຂຶ້ນໄດ້ເນາະ. ຖ້າงั้ນການເດີນເງິນນີ້ສຳຄັນທຸກຄົນເນາະ ຫ້າມ all in ເນາະ ຫ້າມໄປໄມ້ດຽວແບບໝັ້ນໃຈເລີຍເນາະ. ຖ້າงั้ນເດີນເງິນເບົາໆເອົາເນາະ. ຈັ່ງໃດ ໂອ້ ສະເໝີ ປ່ຽນກາຟທຸກຄົນເນາະ ບໍ່ໄຫວລະ ເອົາໂຊໂລນາຊະເນາະ. ໂຊໂລນານີ້ໄຄແດ່. ທຸກຄົນເນາະ ປ່ຽນກາຟມາເປັນໂຊໂລນາເດີເນາະ. ມື້ນີ້ກະພໍມີກຳໄລຢູ່ທຸກຄົນເນາະ ຂ້ອຍກະຄ່ອຍໆເທຣດ ຄ່ອຍໆປັ້ນໄປເນາະ. ມາ ໂອເຄ ດຽວເຮົາມາເບິ່ງນຳກັນເນາະ. ໂຊໂລນານີ້ ໂອ້ ສະຫຼັບມາຈັ່ງຊີ້ເນາະ. ເຮົາເບິ່ງຕາມເສັ້ນອິນດິເຄເຕີໂຕນີ້ກໍຮູ້ທຸກຄົນເນາະ. ຖ້າວ່າສອງເສັ້ນໂຕນີ້ມັນຂະໜານກັນ ມັນຕິດແປະກັນນີ້ ໂອ້ ວິເຄາະຍາກເນາະ ເພາະວ່າແທ່ງທຽນມັນຈະເປັນຊ່ວງໄຊເວເນາະ. ສ່ວນຫຼາຍມັນຈະອອກສວນສີແທ່ງທຽນເດີເນາະ ສ່ວນຫຼາຍມັນຈະອອກສວນສີແທ່ງທຽນ ຂຽວແດງ ຂຽວແດງເລີຍແຫຼະເນາະ. ກາຟມັນ 24 ຊົ່ວໂມງທຸກຄົນເນາະ ບໍ່ຕ້ອງຝືນເນາະ ເຮົາຕ້ອງຫັກຫ້າມໃຈຕົວເອງ ເຮົາຕັດສິນໃຈເລີຍເນາະ ຖ້າເປັນໄປໄດ້ຕັດສິນໃຈເລີຍ. ກາຟມັນບໍ່ເປັນຕາເທຣດ ເຮົາກໍບໍ່ເທຣດເນາະ ບໍ່ມີໃຜບັງຄັບເຮົາອີກເນາະ. ມາ ອໍເດີນີ້ທຸກຄົນເນາະ ດຽວລອງເບິ່ງໂຊໂລນາເນາະ 10 ຫຼຽນຄືເກົ່າເນາະ ການເດີນເງິນ. ຖ້າວ່າມັນເປັນ ໂອເຄ ຊື້ ຊື້ເລີຍ ອໍເດີນີ້. ຖ້າເປັນແດງນີ້ຊື້ເລີຍເນາະ ເປັນແດງນີ້ຊື້ເລີຍ. ເບິ່ງຕາມຍ້ອນຫຼັງເດີທຸກຄົນເດີເນາະ ເພາະວ່າແທ່ງທຽນແດງມັນລົງມາສອງ ມັນຈະຂຶ້ນຂຽວ ປຶບ ເຫັນບໍ່? ໂຕນີ້ລົງມາແດງສອງຂຶ້ນຂຽວ ເຫັນບໍ່? ແດງສອງຂຶ້ນຂຽວ ແດງສອງມັນຈະພັກໂຕຂຽວ ມັນບໍ່ເຄີຍມາຮອດສາມຕັ້ງແຕ່ພີ້ເນາະ ໄກເຕີບເນາະ. ຖ້າວ່າເຮົາເບິ່ງຍ້ອນຫຼັງ ກາຟຂອງໂຊໂລນາເດີທຸກຄົນເດີເນາະ SOL ໂຊໂລນາລູກຂຽວຕູ້ ຂຽວ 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 ອຶບ ໂອ້ຍ ສະເໝີທຸກຄົນເນາະ. ຂ້ອຍວ່າຮອບ 8 ໂມງນີ້ບໍ່ໄຫວທຸກຄົນເນາະ. ໂອ້ ມື້ໜ້ານີ້ບໍ່ເປັນຕາເທຣດຮອບ 8 ໂມງທຸກຄົນເນາະ. ໂອ້ 10 ໂມງນີ້ດີກວ່າເນາະ ເປັນໂມງທີ່ເຮົາຖະໜັດນີ້ເນາະ. 8 ໂມງນີ້ບໍ່ຄ່ອຍງາມເນາະ. ໂອເຄ ບໍ່ເປັນຫຍັງ ເຮົາກໍມີກຳໄລທຸກຄົນ ບໍ່ຊີຣຽສເນາະ ບໍ່ຊີຣຽສເນາະ. ຄືມັນມີ 24 ຊົ່ວໂມງເນາະ ຊ່ວງໃດທີ່ມັນບໍ່ງາມເຮົາກໍເບິ່ງເນາະ ເທຣດເດໂມກໍໄດ້. ມາ ອໍເດີນີ້ທຸກຄົນ ຕາມຊື້ເດີ ຊື້ຂຶ້ນໄປ ຊື້ຂຶ້ນໄປເນາະ ໃຫ້ທຸກຄົນເບິ່ງເອົາເປັນກໍລະນີສຶກສາກໍໄດ້ເນາະ. ຄືບໍ່ໝາຍຄວາມວ່າເຮົາເຂົ້າໄປເທຣດທຸກຮອບ ແລ້ວເຮົາຊິໃຫ້ໄດ້ກຳໄລທຸກຮອບ ທຸກຮອບ ທຸກຮອບ ທຸກຮອບເລີຍ ບໍ່ເນາະ. ບາງຮອບກະກຳໄລໜ້ອຍໜຶ່ງກະເອົາ ບາງຮອບກະເທົ່າທຶນກະເຊົາເນາະ ບາງຮອບຕິດລົບເຮົາກະເຊົາຄືກັນທຸກຄົນເນາະ. ບໍ່ໝາຍຄວາມວ່າຊິເຂົ້າເທຣດແລ້ວວິນທຸກຮອບ ໄດ້ກຳໄລທຸກຮອບນີ້ ເປັນໄປໄດ້ຍາກທຸກຄົນເນາະ. ໂອ້ ຈັ່ງໃດລູກ ຂຶ້ນໄປຕິ ຄືລົງມາຍາວແທ້. ຂຶ້ນໄປ ຂຶ້ນໄປ ໄດ້ຢູ່ ຕຶບ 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 ໜ້າ ເຫັນບໍ່ ລາຍມັນ ວ່າແລ້ວທຸກຄົນເນາະ. ໂອເຄ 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 ສຸດຍອດເນາະ ໂອ້ໂຫ ສຸດຍອດຂະໜາດນີ້. ມາ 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 ຊ່ວງນີ້ນີ້ຜັນຜວນໜ້ອຍໜຶ່ງນະ ຜັນຜວນໜ້ອຍໜຶ່ງ ຄຣິບໂຕຄ່ອນຂ້າງຜັນຜວນ. ໄປກັນຕໍ່ທຸກຄົນເນາະ ໄດ້ກຳໄລຕາມເປົ້າເຮົາກະພັກເນາະ ຄືທີ່ຂ້ອຍເວົ້າແຫຼະ ບໍ່ຫວັງວ່າຊິໄດ້ກຳໄລທຸກຮອບເນາະ ໄດ້ໜ້ອຍກໍເອົາ. ໂອເຄ ຕາມຊື້ອີກ ມາ ລອງຕາມແທ່ງທຽນສະຫຼັບໄປເບິ່ງດູ ລົງມາແດງຍາວຈັ່ງຊີ້ນີ້ ມີໂອກາດຖືກແຮງຊື້ຕົບຂຶ້ນໄປໄດ໋. ໂອ້ ລົງມາຄ່ອນຂ້າງຍາວເນາະ ຊູມເບິ່ງຍ້ອນຫຼັງນີ້ ບໍ່ມີເລີຍເນາະ ໂອ້ ທະລຸແລ້ວເນາະ. ຕາມທັນຢູ່ຈານ ຕາມທັນຢູ່ ຈັກໜ້ອຍມັນຂຶ້ນໄປແຫຼະ. ມັນໄກໂພດລະຕິນີ້ ພຸ້ນນະ ບໍ່ເຫັນຊ້ຳ ບໍ່ ໂອ້ໂຫ ທຸກຄົນເນາະ ແຮງຂາຍເທລົງມາຫຼາຍອີ່ຫຼີ. ໂອ້ ວ່າຊິສະຫຼັບ ຈັ່ງໃດ ອໍເດີນີ້ຂຶ້ນໄປອີກຕິ ຄັນເກັ່ງນະ ຈວດລູກ ຈວດ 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 ໂອ້ຍ ນິ່ງກິບ. ໂອເຄ ບໍ່ເປັນຫຍັງ ສະແດງວ່າມັນກະປັບໂຕເປັນຂາລົງເນາະ. ສັງເກດເບິ່ງອິນດິເຄເຕີໂຕນີ້ເດີທຸກຄົນເດີ ຖ້າວ່າເສັ້ນມັນເລີ່ມຕັດກັນລົງມາເນາະ ມັນຈະເປັນແນວໂນ້ມຂາລົງເນາະ. ແຕ່ວ່າແທ່ງທຽນມັນຈະກໍ່ໂຕໄດ໋ ຖ້າວ່າແທ່ງທຽນມັນກໍ່ໂຕນີ້ ມັນຈະລົງມາຫຼາຍແທ່ງເນາະ ແດງມາຫຼາຍ ມັນບໍ່ກໍ່ໂຕ ມັນລົງມາຍາວບາດດຽວ ມັນຈະກັບຂຶ້ນໄປຂຽວອີກເນາະ. ຄູນເງິນ ອໍເດີນີ້ທຸກຄົນ ມາ ລອງຕາມຂາຍລອງເບິ່ງດູ ລອງເບິ່ງດູ ລອງຕາມຂາຍເບິ່ງດູ. ນີ້ຮູ້ສຶກວ່າມັນເປັນແນວໂນ້ມຂາລົງເນາະ ມາ ມາເບິ່ງວ່າເສັ້ນໂຕນີ້ເນາະ ຕັດລົງມາແລ້ວ ມັນຈະລົງມາຕໍ່ບໍ່ທຸກຄົນເນາະ ມັນຈະລົງມາຕໍ່ບໍ່? ແຮງຊື້ກໍພະຍາຍາມຜັກດັນລາຄາເຂົ້າມາຢູ່ ລົງມາລູກ ລົງມາ ບໍ່ໄດ້ຕິ ຊິຂຶ້ນໄປສອງຂຽວເນາະ. ຖ້າວ່າແທ່ງທຽນຂຽວໂຕນີ້ເດີທຸກຄົນເດີເນາະ ແທ່ງທຽນຂຽວມັນຂຶ້ນມາໃກ້ເສັ້ນໂຕນີ້ນີ້ ໝັ້ນໃຈເລີຍ ລົງມາ ອໍເດີກຳໄລ ລົງມາໄດ້ນະ ອໍເດີນີ້ ເຊື່ອໝັ້ນ ຈັ່ງໃດກະແດງ. ໂອເຄ ສວຍ ເຫັນບໍ່ທຸກຄົນເນາະ ຈຸດເຂົ້າອໍເດີຂາຍທີ່ຄ່ອນຂ້າງທີ່ຈະມີອັດຕາການຊະນະສູງສຳລັບຂ້ອຍເດີເນາະ ຈຸດທີ່ເສັ້ນໂຕນີ້ເນາະ ອິນດິເຄເຕີ Moving Average Double ທຸກຄົນເນາະ ຖ້າເສັ້ນມັນຕັດລົງມານີ້ ເຮົາຕາມຂາຍເລີຍ. ອໍເດີສຸດທ້າຍ ອໍເດີສຸດທ້າຍ ວ່າ ໄດ້ເລີຍ ອໍເດີນີ້ ໂອ້ ອໍເດີນີ້ ໂອເຄ ມາ ຂ້ອຍນີ້ຍັງບໍ່ຮອດເປົ້າເທື່ອເນາະ ຍັງບໍ່ຮອດ 10 ເປີເຊັນ. ໂອ້ ໂອ້ ລົງມາເກີນ ໂອເຄ ຖືເດີ ລອງສວນເບິ່ງດູຈັກບາດ ອໍເດີນີ້ ລົງມາຍາວຈັ່ງຊີ້ ລອງເບິ່ງ ເກີນ ລົງເກີນ ຊື້ ມາ ໝັ້ນໃຈຢູ່ ໝັ້ນໃຈຢູ່ ອໍເດີນີ້ ອໍເດີນີ້ນີ້ ຈັດຊື້ຂຶ້ນໄປເນາະ ຊື້ເດີ ຊື້ເດີ. ໂອ້ ແຕ່ວ່າກະຈົ່ງໃຊ້ໄວ ມາ ສາເຫດທີ່ວ່າຊື້ເດີທຸກຄົນເດີ ໜຶ່ງເນາະ ມັນລົງມາຍາວເກີນໄປເນາະ ມັນລົງມາຍາວເກີນໄປ. ສອງ ທີ່ຜ່ານມາ ທີ່ຜ່ານມາເນາະ ມັນຈະພັກໂຕເນາະ ຂຽວແດງສອງພັກໂຕ. ໂອ້ ໂອ້ ບໍ່ວ່າຊິບໍ່ພັກໂຕໃຫ້ ລົງມາແດງຍາວທະລຸເອົາເດີນີ້. ໂອ້ຍ ແຮງຂາຍມາຫຼາຍທຸກຄົນເນາະ ປ້າ ໂອ້ໂຫ ລົງມາເສີຍ ເຫັນບໍ່? ນີ້ແຫຼະສາຍສວນເທຣນເນາະ ສາຍສວນເທຣນທຸກຄົນເນາະ. ທີ່ຈິງລະ ຖ້າເສັ້ນໂຕນີ້ຍັງບໍ່ຫ່າງອອກຈາກກັນເນາະ ມັນຍັງຕັດກັນລົງມາຈັ່ງຊີ້ນີ້ ເຮົາຕາມຂາຍນີ້ດີສຸດລະເນາະ. ໂອເຄ ບໍ່ເປັນຫຍັງ ຄູນເງິນ ໄດ້ຕາມເປົ້າເລີຍເດ້ຈານ. ໂອເຄ ໄດ້ຕາມເປົ້າ ພັກເດີທຸກຄົນເດີ. ມາ ອໍເດີນີ້ທຸກຄົນ ຖ້າงั้ນຕາມຂາຍອີກບາດໜຶ່ງ ລອງເບິ່ງດູ ມັນຄືລົງມາແຮງແທ້. ມາ ປຶບ ອໍເດີນີ້ ມາ ມາລຸ້ນມານຳກັນເນາະ ວ່າມັນຈະພັກໂຕ ມັນຈະເປັນແທ່ງທຽນພັກໂຕ ແລ້ວມັນຈະລົງມາຕໍ່ບໍ່ເນາະ ຫຼືວ່າຊິຂຶ້ນໄປສອງຂຽວ. ໂອ້ ບໍ່ງາມເນາະ ມັນຫ່າງອອກຈາກເສັ້ນໂຕນີ້ເນາະ. ເຊື່ອໝັ້ນຢູ່ ອໍເດີນີ້ ຈັ່ງໃດມັນກໍຕ້ອງລົງມາແດງໄດ້ນະ ຍັງລົງມາຕໍ່ໄດ້ ຍັງລົງມາຕໍ່ໄດ້ ໃນຈຸດນີ້ໄດ໋. ເສັ້ນໂຕນີ້ຍັງຂະໜານກັນຢູ່ເນາະ ມັນຍັງບໍ່ຫ່າງອອກຈາກກັນທຸກຄົນເນາະ. ໂອເຄ ຊີ້ແຫຼະ ເທຣດຕາມເທຣນ ເຫັນບໍ່ທຸກຄົນເນາະ. ຖ້າເສັ້ນໂຕນີ້ມັນຍັງຂະໜານຫາກະລົງມານີ້ ເຫັນບໍ່ ເຮົາໄປຊື້ອໍເດີດຽວເຮົາເສຍເລີຍເນາະ. ອໍເດີນີ້ເຮົາຕາມຂາຍລົງອີກກໍງາມເນາະ ມັນພັກໂຕແລ້ວລົງຕໍ່ ພັກໂຕລົງຕໍ່ເນາະ. ໂອ້ ແຕ່ວ່າລົງມາຍາວຂະໜາດ ບິດຄອຍກໍໜ້າຈະລົງເນາະ ເບິ່ງຊົງ. ໂອ້ໂຫ ບິດຄອຍແຮ່ງລົງຍາວເນາະ ບິດຄອຍກໍລົງຄືກັນທຸກຄົນເນາະ. ມາ ໂຊໂລນາຄືເກົ່າເດີທຸກຄົນເດີ ໂຊໂລນາຄືເກົ່າເນາະ. ອໍເດີນີ້ທຸກຄົນ ມາ ຕາມຂາຍອີກບາດໜຶ່ງ. ອໍເດີນີ້ນີ້ ຄວາມສ່ຽງນີ້ສູງລະເດີເນາະ ມີໂອກາດທີ່ຈະແຮງຂາຍເບິດໄດ໋ເນາະ ເພາະວ່າມັນເປັນແທ່ງທຽນນ້ອຍເນາະ. ແຕ່ວ່າລອງເບິ່ງວ່າມັນຊິລົງມາອີກໄມ້ໜຶ່ງບໍ່ເນາະ ເພາະວ່າມັນຈົ່ງໃຊ້ໄວ້ຢູ່ຫັ້ນນະເນາະ ມີໂອກາດລົງມາໄດ້ຢູ່. ແຮງຂາຍເລີ່ມໝົດເນາະ ມັນເບິ່ງຕາມແທ່ງທຽນແດງນ້ອຍນີ້. ມາ ອໍເດີນີ້ປິດແດງນ້ອຍໆກ່ອນລູກເນາະ ອາດຈະປິດເປັນແທ່ງທຽນໃນໄສ້ທຸກຄົນເນາະ. ແທ່ງທຽນໃນໄສ້ເນາະ ເຫັນບໍ່ ປຶບ ເປັນແດງຈັ່ງຊີ້ເນາະ ລົງມາຕໍ່. ໂອ້ຍ ແມ່ນຕາມຂາຍລົງມານີ້ງາມໆເລີຍທຸກຄົນເນາະ. ຕາມຂາຍລົງມາ ເຮົາວິນງາມໆເນາະ. ອໍເດີນີ້ກະແດງ ແດງ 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 ອໍເດີນີ້ກະແດງ ອໍເດີນີ້ກະແດງ. ໂອ້ໂຫ ທຸກຄົນເນາະ ຕາມຂາຍເນາະ ຕາມຂາຍມາເລື້ອຍໆ ໄລ່ງາມໆ ທຸກຄົນເນາະ. ໄປກັນຕໍ່ທຸກຄົນເນາະ ເວລາຍັງຢູ່ເດີ. ກຳໄລນີ້ຮອດ10%ແລ້ວທຸກຄົນເນາະ ແຕ່ວ່າຈະໄປຕໍ່ ໄປຕໍ່ອີກກ່ອນເນາະ. ປະມານ25 26 ນາທີຈັ່ງພັກເນາະ. ອໍເດີນີ້ຕາມຂາຍອີກ ມາ ມາລອງຕາມເທຣນເບິ່ງດູຈັກບາດ ວ່າມັນຊິລົງມາແດງຈັກໄມ້ເນາະ. ໂອ້ຍ ໂອ້ຍ ແຮງຊື້ນີ້ ໂອ້ໂຫ ແດງມາ ໜຶ່ງ ສອງ ສາມ ສີ່ ຫ້າ ໂຕນີ້ຂຽວເນາະ. ຂຶ້ນເມືອ ຂຶ້ນເມືອ ຈັ່ງໃດ ອໍເດີນີ້ທຸກຄົນ ຂຶ້ນເມືອ. ໂອ້ ເບິ່ງຊົງມັນຄືຂຶ້ນຍາວແທ້ ອໍເດີນີ້. ໂອ້ ແຮງຊື້ໜ້າຈະເຂົ້າມາເນາະ ລົງມາຕິ. ຂຶ້ນ ຂຶ້ນ ເສຍໃຫ້ມັນຂຶ້ນວ່າ ເຕະສວນກັນແລ້ວແບບນີ້ເນາະ ເຕະສວນກັນແລ້ວແບບນີ້ເນາະ. ຂຶ້ນ ຂຶ້ນ ໂອ້ໂຫ ລົງມາເສີຍທຸກຄົນ. ປາດໂທ້ ຂອງແທ້ໂຕນີ້. ຄົນລະກາບຕິຈານ ຄົນລະກາບ ຄົນລະກາບ. ອ້າວ ຄົນລະກາບຫວາ ບໍ່ໄດ້ຕິ. ມັນເປັນແນວໂນ້ມ ໂຊໂລນາ ໂຊໂລນາ ຕາມເທຣນທຸກຄົນເນາະ. ແມ່ນບໍ່ ກຳ ໄລຈານ ມາ ໂອເຄ ໂອເຄຈານ ສຸດຍອດ ສຸດຍອດ. ມາ ຖ້າงั้ນຕາມຂາຍອີກ ມາ ລອງເບິ່ງດູ ມັນຄືສະວິງໄດ້ໃຈແທ້ມື້ນີ້ເນາະ. ໂອ້ໂຫ ເອົາເດີທຸກຄົນເດີເນາະ ກຳໄລເຮົາຕາມເປົ້າແລ້ວ ເຮົາກໍໄປໄມ້ລະນ້ອຍໆເອົາເດີເນາະ. ບໍ່ໝາຍຄວາມວ່າຊິໄດ້ກຳໄລຫຼາຍ ຊິແຮ່ງໄປໄມ້ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. ບັດເຮົາພາດລະເສຍດາຍເດ້ເນາະ ພາດລະເສຍເງິນເດ້. ໂອເຄ ດຽວມາເບິ່ງນຳກັນວ່າມັນຊິລົງມາອີກໄດ້ບໍ່. ຍັງຂາຍຍັງເທລົງມາຢູ່ເນາະ. ລົງມາລູກ ລົງມາ ລົງມາ. ວິນໄມ້ນີ້ພໍດີໄດ້ຕາມເປົ້າລະ. ອໍ ແມ່ນຫວາ. ໂອ້ຍເນາະ ບໍ່ມີປາຕິຫານອີກຕິ. ລົງມາ ໂອ້ ຂາລົງຕົວນີ້. ໂອ້ ຂາລົງງາມໆ ທຸກຄົນເນາະ ຍັງລົງມາຕໍ່ເນາະ. ມັນເປັນແນວໂນ້ມ ມັນເປັນແນວໂນ້ມຂາລົງແຫຼະອາຈານ. ໂອ້ ມາ ດຽວລອງເບິ່ງເດີ ເພາະວ່າໄດ້ສີ່ໄມ້ຕິດແລ້ວເນາະ ໄດ້ສີ່ໄມ້ຕິດແລ້ວ. ອໍເດີນີ້ ເສຍດາຍ ທຸກຄົນເນາະ ອໍເດີນີ້ນະ ເສຍດາຍ. ໂອເຄ ມາ ອໍເດີນີ້ເດີທຸກຄົນເດີ ຕາມຂາຍເລີຍ. ມາ ມື້ນີ້ນີ້ຊິຂາຍວິນຫ້າໄມ້ຕິດບໍ່ເນາະ ດຽວລອງເບິ່ງນຳກັນ ເພາະວ່າຂາລົງງາມໆເນາະ ເປັນຂາລົງງາມໆນະ. ຄັນວ່າວິນອໍເດີນີ້ ເຮົາຈະໄດ້ເປີດກ່ອງຊະນະຫ້າອໍເດີຕິດຕໍ່ກັນເນາະ ມາເບິ່ງນຳກັນ. ມາຕິ ແດງຕິລູກ ແດງ ແດງ ອໍເດີນີ້. ໂອ້ ມີລຸ້ນທຸກຄົນ ມີລຸ້ນ. ຈັງຫວະນີ້ເຮົາມີລຸ້ນທີ່ຈະໄດ້ເປີດກ່ອງຂອງຂວັນເນາະ. ມາ ສວນ ຢ່າ ສວນ ລູກ ສາຍສວນ ຢ່າເຮັດຈັ່ງຊັ້ນ ສວນ ສາຍສວນ ສາຍສວນ. ບໍ່ສວນກັນຕິ ຕ້ອງຖາມກັນແລ້ວເນາະ. ເອົາມາເຊຍນຳກັນລູກ ຈັ່ງໃດ ແດງລູກ. ນີ້ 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 ໂອ້ຍ ຊິໄດ້ຫ້າໄມ້ຕິດກໍບໍ່ໄດ້. ໂອ້ຍເນາະ ສາຍສວນວິນແລ້ວເນາະ. ໂອເຄ ບໍ່ເປັນຫຍັງ ມາ ຄູນເງິນໄປຕໍ່ ທຸກຄົນເນາະ ຄູນເງິນໄປຕໍ່. ໂອ້ຍ ວ່າຊິໄດ້ ທີ່ຈິງມັນກະລົງມາແດງຫຼາຍໄມ້ແລ້ວເນາະ ແດງຫຼາຍໄມ້ລະ ມັນກະເລີ່ມມີແຮງຊື້ເຂົ້າໄປເນາະ. ສອງໄມ້ ສອງໄມ້ຕາມເປົ້າ ວ່າອີກສອງໄມ້ ມື້ກີ້ນີ້ຄືຍັງເຫຼືອໄມ້ໜຶ່ງ. ໂອເຄ ມາ ອໍເດີນີ້ຕາມຂາຍອີກບາດໜຶ່ງມາ ຂາແນວໂນ້ມຂາລົງຈັ່ງຊີ້. ໂອ້ ແຕ່ວ່າລົງມານີ້ກະຕາມລະທຸກຄົນເນາະ. ໂອ້ ອີກສອງໄມ້ເສຍຕາມເປົ້າຕິ ອີກສອງໄມ້ເສຍຕາມເປົ້າ. ມາ ດຽວມາລຸ້ນນຳກັນ. ຈັ່ງໃດ ຕາມກັນຕິ ອໍເດີນີ້ເນາະ. ມື້ກີ້ນີ້ນີ້ບໍ່ໄດ້ ຕາມ ຕາມ ມັນລົງ ໂອ້ຍ ຈັ່ງໃດ ອັນວັນນະສອນສົງໄສອີກສອງໄມ້ນີ້ເສຍຕາມເປົ້າບໍ່? ໂອ້ ໂອ້ ມັນຄືຂຶ້ນໄປແຮງແທ້ລູກ ລົງມາຕິ. ໂອ້ ຈັ່ງໃດ ໂອ້ໂຫ ໂອ້ຍ ໂອ້ຍ ໂອ້ໂຫ ທຸກຄົນເນາະ ຂ້ອຍວ່າມັນເລີ່ມທີ່ຈະກັບໂຕແລ້ວເນາະ ເລີ່ມທີ່ຈະເປັນຂຽວແລ້ວໃດເນາະ. ຂຽວແດງ ຂຽວແດງ ອໍເດີນີ້ກໍຂຽວສະຫຼັບ. ໂອ້ຍ ເລີ່ມທີ່ຈະໄຊເວແລ້ວເນາະ. ນະ ບໍ່ເປັນຫຍັງ ໄປກັນຕໍ່ ເວລາເຮົາຍັງຢູ່ເນາະ ໄປກັນຕໍ່. ສອງໄມ້ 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 ຂໍສອງໄມ້ ໂອເຄ ສອງໄມ້ເດີ. ໂອ້ ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນລັກສະນະແບບນີ້ ມາ ດຽວເຮົາຕາມຊື້ເດີ ເພາະວ່າມັນເລີ່ມໄຊເວແລ້ວເນາະ. ລອງຕາມເນັດວອລຸ່ມໄປ ລອງຕາມຊື້ ຊື້ ຂຶ້ນ ອໍເດີນີ້ ນີ້ ມັນລົງມາແລ້ວ ມີໂອກາດທີ່ຈະສະຫຼັບໄດ້ເນາະ ຕາມແທ່ງທຽນສະຫຼັບໄປ ອໍເດີນີ້ ຕາມແທ່ງທຽນສະຫຼັບ ຂຶ້ນ ມັນຂຶ້ນໄດ້ ມັນຂຶ້ນໄດ້ ຂຶ້ນໄດ້ບໍ່? ຂຶ້ນໄປຍາວໆ ໃຫ້ອຸ່ນໃຈແດ່ຕິເນາະ. ສອງໄມ້ເດີ ໄດ້ບໍ່ ໄດ້ບໍ່? ໄປ ຂຶ້ນໄປ ຂຶ້ນໄປ ສອງໄມ້ ໂອ້ຍ ຢ່າເຮັດຈັ່ງຊັ້ນລູກ ຂຽວ ຂຽວ ຂຽວ. ໂອ້ຍເນາະ ຈັ່ງໃດ ຂຽວໄດ້ນະ. ລົງມາກ່ອນ ລົງມາກ່ອນ ນິ່ງໄວ້. ໂອ້ ມີຄົນສວນ ສາຍສວນອີກ ຈັ່ງໃດ? ໂອເຄ ທຸກຄົນເນາະ ວິນ ວິນ ວິນ. ຊີ້ແຫຼະທຸກຄົນເນາະ ເຮົາເທຣດນີ້ມັນຕ້ອງແບບມີຕາມີສວນກັນແດ່ ມັນຈັ່ງມ່ວນເນາະ ມີຄົນໄດ້ແລ້ວກໍມີຄົນເສຍ ທຳມະດາການເທຣດທຸກຄົນເນາະ. ໂອເຄ ທຸກຄົນເນາະ ກຳໄລ 81 ຫຼຽນເນາະ ເວລາ 27 ໂອເຄ ພໍລະທຸກຄົນເນາະ ພັກລະເນາະ ກຳໄລເກີນ 10% ລະ. ກ່ອນຈາກ ເກືອບຕາມເປົ້າຈາກ ອໍເດີດຽວກໍຕາມເປົ້າ ຕາມເປົ້າ ຕາມເປົ້າ ອໍເດີດຽວກໍຕາມເປົ້າວ່າ ຊື້ເລີຍ. ແມ່ນໆ ແນະນຳໃຫ້ຊື້ເລີຍເນາະ ບໍ່ຍາກ ຊື້ເລີຍ. ຢ່າຫາທຳເດີອາຈານ ຊື້ເລີຍເນາະ ຊື້ເລີຍ. ລົງມາແດງຍາວຈັ່ງຊີ້ ມັນຈະສະຫຼັບຂຶ້ນໄປແນ່ນອນ ກາຣັນຕີໄດ້ ປະສົບການ 50 ປີ ກຳໄລຕາມເປົ້າທຸກຄົນເນາະ. ໂອເຄ 50 ປີ. ໂອເຄທຸກຄົນເນາະ ສຳລັບຮອບນີ້ເດີ ຂ້ອຍເອງນີ້ພໍໃຈແລ້ວເນາະ ກຳໄລມາລະດັບໜຶ່ງ ເພາະວ່າເຮົາ ຄືທີ່ເຮົາເຫັນເນາະ ຄືທີ່ເຮົາເຫັນວ່າກາບມັນກະສະວິງແດ່ເນາະ ດີດໄປດີດມາເນາະ 1 ວິເນາະ ອີ່ຫຍັງກໍເກີດຂຶ້ນໄດ້. ໂອ້ໂຫ ໄປຊື້ ເຫັນບໍ່? ນີ້ແຫຼະປະສົບການ 50 ປີ ຂ້ອຍເວົ້າເນາະ. ໂອ້ ຄັນຊື້ນີ້ວິນເດ້ເນາະ ໄປຊື້ນີ້ກິນ ວິນງາມໆເລີຍ ເຫັນບໍ່? ຊື້ເດີ ຊື້ເດີ. ໂອ້ ສຸດຍອດ ສຸດຍອດ ກຳໄລ 81.5 ທຸກຄົນເນາະ ເກືອບໆ 2 ລ້ານເນາະ ຫາເງິນແປັບດຽວເກືອບໆ 2 ລ້ານເນາະ. ແຕ່ກະຕົ້ນທຶນເຮົາຫຼາຍໄດ໋ເນາະ ຕົ້ນທຶນຂ້ອຍຈະຫຼາຍໄດ໋ເນາະ ແຕ່ວ່າຂ້ອຍຈະເກັບຮອບລະໜ້ອຍ. ໄມ້ດຽວ ໄມ້ດຽວ ຂໍ ໂອເຄ ຂໍໄມ້ດຽວເນັ້ນໆ ຂໍ ໄປຕໍ່ເລີຍເດີ ໄປຕໍ່ເລີຍເນາະ ຂ້ອຍນີ້ພັກແລ້ວເນາະ. ເອົາ ທຸກຄົນເນາະ ສຳລັບຮອບນີ້ຖືວ່າບໍ່ຜິດຫວັງເນາະ ກຳໄລໜ້ອຍກະຖືວ່າກຳໄລເນາະ ໄດ້ 80 ຫຼຽນເນາະ ເບົາໆ. ໄມ້ດຽວຕາມເປົ້າ ຊື້ເລີຍ ຊື້ເລີຍ ຊື້ເລີຍ. ອ້າວ ໃຜທີ່ຍັງບໍ່ຕາມກະໄປຕໍ່ເດີທຸກຄົນເດີ ຢ່າໂລບເດີ ໂລບນີ້ກຳໄລຫາຍເດ້ເນາະ. ຂໍໄມ້ດຽວ ມັນເປັນເທຣນສະຫຼັບຢູ່. ໂອ້ ມັນສະຫຼັບມາຫຼາຍໄມ້ຈັ່ງຊີ້ ມັນເຊົາສະຫຼັບລະຕິເນາະ ອາດຈະເຊົາສະຫຼັບລະ ມັນສະຫຼັບມາຫຼາຍໄມ້ພຸ້ນລະ. ໂອ້ ພໍລະຈານ ແຈບ. ໂອເຄ ນີ້ແຫຼະເນາະ ຄ່ອຍໆແບ່ງເກັບເອົາຮອບລະໜ້ອຍທຸກຄົນເນາະ. ຂ້ອຍເອງເຂົ້າໄປເທຣດຮອບລະ 70 80 ເນາະ ບາງຮອບກະ 100 ບາງຮອບກະ 50 ເນາະ ບາງຮອບກະຂາດທຶນ ບາງຮອບກະມີກຳໄລເນາະ ເຂົ້າໄປເທຣດໃນແຕ່ລະຮອບທຸກຄົນເນາະ. ໂອເຄ ສຳລັບຮອບນີ້ກະປະມານນີ້ທຸກຄົນເນາະ ກຳໄລແລ້ວເດີ. ເອົາໄວ້ເປັນມື້ອື່ນທຸກຄົນເນາະ ເຈີກັນໃໝ່ເນາະ. ດຽວຂ້ອຍຈະແຈ້ງລົງໄປວ່າຈະເປີດມີດຕິງເທຣດໂມງໃດເນາະ. ສຳລັບໂມງນີ້ກະຖືວ່າຕາມເປົ້າ ເກືອບໄດ້ຫ້າໄມ້ຕິດເນາະ ແຕ່ວ່າບໍ່ໄດ້ຊ້ຳເນາະ. ມື້ນີ້ບໍ່ໄດ້ເປີດກ້ອງຂອງຂວັນຊ້ຳເນາະ. ຕຶງແຮງຈານຮອບນີ້ ບວກ 10 ຫຼຽນ. ໂອເຄ ສຸດຍອດຫຼາຍເນາະ ໄດ້ກຳໄລຕາມເປົ້າກະພັກເດີທຸກຄົນເດີ. ໂອເຄ ຕຶງແຮງຈານ ວິນຫົກໄມ້ຊ້ອນເລີຍ. ໂອ້ ສຸດຍອດ ສຸດຍອດ. ມາ ມີແຕ່ຄົນເທຣດຕຶງໆເນາະ ແຕ່ສຸດທ້າຍຢ່າໄປອໍອິນຈະໄດ້ທຸກຄົນເນາະ ຫາຍວັບໄປກັບຕາເນາະ. ໄດ້ກຳໄລກໍຖອນທຸກຄົນເນາະ ຖອນເຂົ້າບັນຊີແລ້ວອຸ່ນໃຈແດ່ເນາະ. ໂອເຄ ຕັ້ງໃຈສຶກສາທຸກຄົນເນາະ ຢາກເທຣດເກັ່ງນີ້ກໍຕ້ອງໄດ້ຝຶກຝົນເນາະ ສຶກສາໃຫ້ມັນດີໆ ຫາຄວາມຮູ້ໃຫ້ຕົວເອງເນາະ ເກັບກຳປະສົບການໃຫ້ມັນຫຼາຍເນາະ. ປະສົບການ 50 ປີ ຄືທີ່ຂ້ອຍເວົ້ານີ້ແຮງດີເລີຍເນາະ. ຖ້າວ່າເຮົາມີປະສົບການຫຼາຍແນ່ນອນເນາະ ມັນຈະງ່າຍ. ຊ່ວງແລກໆມັນຈະຍາກທຸກຄົນເນາະ ບໍ່ວ່າຈະເຮັດຫຍັງເນາະ. ການເທຣດນີ້ກ່ອນຊິຫາເງິນໄດ້ມັນບໍ່ແມ່ນເລື່ອງງ່າຍເນາະ. ເຮົາຕ້ອງໄດ້ສຶກສາອີ່ຫຍັງຫຼາຍໆຢ່າງເນາະ ເລື່ອງອິນດິເຄເຕີ ແທ່ງທຽນ ແນວໂນ້ມເນາະ ການບໍລິຫານທຶນເນາະ ວ່າເລື່ອງສະພາບຈິດໃຈ ຄວາມໂລບຂອງຕົວເອງ ຫຼາຍໆຢ່າງທຸກຄົນເນາະ ຄຽງຄູ່ກັນໄປເນາະ. ເຮົາຕ້ອງໄດ້ພັດທະນາຕົວເອງຢູ່ເລື້ອຍໆເນາະ ແລະ ອີກຢ່າງກາບໃນແຕ່ລະມື້ມັນກໍບໍ່ຄືກັນ ມັນປ່ຽນໄປຕະຫຼອດໆ ຕະຫຼອດເລີຍເນາະ. ເຮົາຢ່າຫວັງວ່າເທັກນິກດຽວຈະຫາເງິນໄດ້ຢ່າງດຽວ ບໍ່ເອົາເນາະທຸກຄົນເນາະ. ຕ້ອງໄດ້ພັດທະນາຫາຄວາມຮູ້ໃໝ່ໆໃຫ້ກັບຕົວເອງຢູ່ເລື້ອຍໆເນາະ. ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ທາງນັ້ນກະຄວນສຶກສາເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງທຸກຄົນເນາະ. ໂອເຄ ບາຍບາຍເດີທຸກຄົນ ຂອບໃຈທຸກຄົນທີ່ເຂົ້າຮ່ວມເດີ. ໄວ້ເປັນມື້ໜ້າທຸກຄົນເນາະ.